ຍົກໃຫ້ເຮົາກໍໄດ້. ກິ້ງໄປ ກິ້ງໄປຊິ ກິ້ງໄປ. ເອີ ທາງກໍໄດ້ເນາະ ເອົາໄວ້ຮິມໆນີ້ກໍໄດ້ ບໍ່ຕ້ອງຝັ່ງໃນກໍໄດ້. ບໍ່ໄດ້ເສົາເນາະ. ໃຊ່ ເອີຍ ຢາກ ລັບຄືດື້ ແກະໃໝ່. ອັນນີ້ເປັນຫຍັງ? ບໍ່ ຊິໄປລ້າງກ໊ອກກ່ອນພຸ້ນແຫຼະ. ໄດ້ແລ້ວບໍ່ເງິນ? ຍັງຢູ່ ບໍ່ຍັງ. ໄວ້ນະ ໄວ້ແລ້ວເພື່ອເຮົາລົງມາລະ. ເອົາລ້າງມືກ່ອນວະ. ໂດຍ ໂດຍ. ເທົ່າໃດອ້າຍ? 400,000. 400,000 ເນາະ. ນັ້ນແຫຼະ. ໂອ້ ລູກນ້ອງເມືອແລ້ວບໍ່? ແມ່ນ. ສາມ ສີ່ ເອົາອະ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ຂອບໃຈ. ຕຳລົງແລງ ໜຶ້ງແລ້ວບໍ່ເຂົ້ານ້ຳນະ? ໜຶ້ງແລ້ວ ແຕ່ວ່າໜຶ້ງແລ້ວ ນ້ອງຂຶ້ນໄປລ້າງຖ້ວຍແລ້ວ ໝູໄປຊົນແລ້ວລົ້ມເລີຍ. ເອົ້າ. ຄືເກົ່າ. ໄປພີ່ນ້ອງເອີຍ ເປີດຄລິບມາໃນຄລິບນີ້ເນາະ ກຳລັງຊິເຂົ້າໄປເອົາຕີນເສົາຄືເກົ່າເດີພີ່ນ້ອງເດີ. ບໍ່ຮູ້ວ່າເພິ່ນຊິເປີດຢູ່ບໍ່ເດ້ ມື້ນີ້ກໍໄດ້ ຫຼືວ່າປິດແລ້ວຊ້ຳປະຈັກເນາະ. ເອົາ ພີ່ນ້ອງ ສະບາຍດີ ແລະ ສະຫວັດດີຕອນຄ່ອຍຄ່ຳລົງແລງບາດນີ້. ເມື່ອກີ້ນີ້ຟ້າລົງຝົນຕົກ ແຕ່ບໍ່ແຮງ ລຶມຕຶມຕ່ຳ ລຶມຕຶມຕ່ຳມາແລ້ວຢຸດບາດນີ້. ໂອ້ຍ ວ່າຊິຕົກຄ່ຳລົດບໍ່ດີຊະເນາະ ລ້າງໃໝ່ໆວ່າ ຊະເນາະ. ເລີຍບໍ່ໄດ້ໃດ ມີໃດ ເລີຍບໍ່? ເອົ້າ ເຮີ້ຍ ແມ່ນບໍ່? ປິດແລ້ວໃດ. ເອົາແລ້ວ ເລີຍຕອນໃດຊະບໍ່ດີ? ປິດແລ້ວໃດ. ແມ່ນບໍ່? ຄຳຮ້ານນັ້ນເມື່ອກີ້ນີ້ບໍ່ແມ່ນ ເພາະວ່າມັນເປັນໝ່ອງເພິ່ນເຮັດໂລງສົບ. ຈັ່ງວ່າ ເອີ ເມື່ອກີ້ນີ້ນະ ແປວ່າ ວ່າຫຼຽວເບິ່ງຢູ່ນະ. ເອົາແລ້ວ ກາຍແລ້ວບາດນີ້ພີ່ນ້ອງ. ໂອ້ຍເນາະ ມາຢູ່ບໍ່ເຫັນເນາະ. ແມ່ນ ເພາະວ່າລາວປິດແລ້ວ. ບໍ່? ມັນ 5 ໂມງແລ້ວເດ້. ເອົາຈັ່ງວ່າໄປເບິ່ງເນາະ. ລອງເບິ່ງຈັກໜ້ອຍເນາະ. ພີ່ນ້ອງ ດຽວເອົາເຂົ້າໄປໃຫ້ມັນຄົບກ່ອນ. ຄຸຍແດ່ຈັກໜ້ອຍໜຶ່ງພີ່ນ້ອງ ເລື່ອງຕີນເສົາວ່າຊັ້ນຊະ. ພີ່ນ້ອງເພິ່ນບາງສ່ວນບາງສຽງເນາະ ກະຢາກຕິຊົມເຂົ້າມາແດ່ເລື່ອງຕີນເສົາທີ່ມັນ ບໍ່ແມ່ນທີ່ມັນ ທີ່ບໍ່ຕູນສັ່ງເຂົ້າໄປລະພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ພີ່ນ້ອງເພິ່ນບາງສຽງບາງສ່ວນເພິ່ນກໍວ່າຢາກໃຫ້ເອົາຄືຕີນເສົາເຮືອນພໍ່ຕູ້ອາເລຍວ່າຊັ້ນ ແຕ່ວ່າເນາະພີ່ນ້ອງ ໃນແບບນີ້ກະເຮົາກະເຮັດມາຫຼາຍຫຼັງແລ້ວຫັ້ນນະ. ເຮືອນນ້ອງໄຊ ນ້ອງນ້ຳ ເຮືອນນ້ອງເອັດ ເຮືອນພໍ່ນ້ອງເອັດເພິ່ນກະໄດ້ ຫຼາຍອະ ຄົນເຮັດ ຫຼາຍເນາະ. ນີ້ແບບຊີ້ກໍມີພີ່ນ້ອງ ຕັ້ງໄວ້ຈັ່ງຊີ້ຫັ້ນນະ. ກໍຊິວ່ານະ ພີ່ນ້ອງເພິ່ນກໍຫ່ວງເລື່ອງຄວາມປອດໄພວ່າຊັ້ນຊະ. ກໍແມ່ນຢູ່ໃນອີກສ່ວນໜຶ່ງເນາະພີ່ນ້ອງເນາະ. ນີ້ແຫຼະ ອັນນີ້ບໍ່? ບໍ່ແມ່ນ ບໍ່ແມ່ນ ນີ້ແຫຼະເຮົາທ້ວງເມື່ອກີ້ນີ້ນະ. ໜາ ພຸ້ນ ພຸ້ນ ພຸ້ນຢູ່ພຸ້ນ. ຖ້າວ່າເນາະ ເອົາຄືເຮືອນພໍ່ຕູ້ອາເລຍ ໜຶ່ງ ພີ່ນ້ອງເອີຍ ເຮົາສັ່ງແບບຊັ້ນກໍຕ້ອງໃຫ້ເພິ່ນເຮັດໂດຍພິເສດແດ່ໜ້ອຍໜຶ່ງ. ປິດແລ້ວ ອັນນີ້ກໍປິດແລ້ວ. ພິເສດແບບໃດຕິ? ກໍຄືຕ້ອງໃຫ້ຫຼອມໃໝ່ຫັ້ນນະ. ແລ້ວກໍໜຶ່ງມາລາຄາມັນກໍຊິແພງໄດ໋ບາດນີ້ ເລື່ອງຂອງເລື່ອງ ປິດແລ້ວ ຊິເພີ່ມຂຶ້ນອີກຫັ້ນນະພີ່ນ້ອງ. ປິດແລ້ວ. ແໝ ບໍ່ຢູ່ຊ້ຳປະຈັກ ລູກນ້ອງໄປເຮັດໄຮ່ເຮັດນາໄດ້ບໍ່ຈັກອັນນີ້. ຍັງແຕ່ແມ່ລາວເດ້. ແລ້ວເຮົາໂຈມຂຶ້ນເອງເຮົາ. ເບິ່ງ ດຽວຂ້ອຍລົງເບິ່ງກ່ອນເດີ. ດຽວຖາມແລ້ວເບິ່ງກ່ອນພີ່ນ້ອງ. ແຕ່ໂຕນີ້ນັ້ນເສົາໜຶ່ງ 80,000 ພີ່ນ້ອງ ແຕ່ໂຕນັ້ນນະກໍຊິແພງກວ່າຢູ່. ເນີ້ຍ ທາງບ່າວຕູນກໍໄດ້ຖາມຢູ່ວ່າເພິ່ນຊິຫຼອມໃຫ້ຢູ່ບໍ່ ເພິ່ນວ່າຢ້ານລູກນ້ອງບໍ່ມີວ່າຊັ້ນ ລູກນ້ອງບໍ່ເຮັດ. ປິດແລ້ວບໍ່ແມ່? ປິດແລ້ວບໍ່? ລູກນ້ອງບໍ່ຢູ່ບໍ່? ພໍດີວ່າຊິມາເອົາຕີນເສົານີ້ນະ. ເປັນລູກຊາຍແລ້ວ ຜູ້ດຽວຫາມນຳກັນ. ໂດຍ ດຽວເຮົາຊິຊ່ອຍຫາມລົງແມ່. ເອີ ລູກນ້ອງໄປທາງໃດ? ເຮັດແລ້ວ ແລ້ວເຂົາ ເຮັດແລ້ວແລ້ວກໍເມືອ. ແມ່ນ. ເອົາ ນີ້ແຫຼະທີ່ ໂອ້ ແກະແລ້ວເນາະ ນັ້ນເນາະ. ພາບເຫຼັກ. ໂດຍ ເອົາ ດຽວມາ ດຽວເຮົາຊ່ອຍຫາມກໍໄດ້ດອກ ບໍ່ຍາກດອກ. ໄດ້ບໍ່? ໄດ້ຢູ່ ເພິ່ນວ່າ ເຈົ້າລູກຊາຍລາວຫັ້ນແຫຼະ ແລ້ວກະກັບເຮົານີ້ແຫຼະ ຊ່ອຍໂຈມມາໂລດ ບໍ່ເປັນຫຍັງດອກ ຫ້າເສົາ ຊ່ອຍກັນ. ໂດຍ ທີແລກທາງບ່າວຕູນກໍວ່າຊິເອົາແບບອັນນີ້ແຫຼະພີ່ນ້ອງເອີຍ ມີໂຕນັອດ ຫຼືວ່າມີເຫຼັກຢູ່ທາງກາງນີ້ ແຕ່ວ່າຕ້ອງໃຫ້ເພິ່ນຫຼອມໃໝ່ ເພາະວ່າຄຸຍກັບແມ່ເພິ່ນ ຫຼັງຈາກທີ່ບ່າວຕູນເຂົ້າມາຖາມໃນມື້ກ່ອນນະ ລາວວ່າໃຜຊິເຮັດໃຫ້ ເພາະວ່າລູກນ້ອງກະ ເພິ່ນເຮັດແລ້ວນີ້ກະແມ່ນເພິ່ນຊິບໍ່ໄດ້ເຮັດອີກແລ້ວວ່າຊັ້ນ ຊິໄປເຮັດຕົກກ້າຕົກບຸ້ງວ່າຊັ້ນ ຢ້ານບໍ່ມີຄົນຫຼອມໃຫ້ເຈົ້າວ່າຊັ້ນ ມີກະແມ່ນສ່ວນນີ້ແຫຼະວ່າຊັ້ນຫັ້ນນະ. ແລະທາງບ່າວຕູນກະເຄີຍເຫັນເຮັດຫຼາຍຫຼັງຢູ່ຫັ້ນນະພີ່ນ້ອງເນາະ ກະມັນກະເຮືອນນ້ອງນ້ຳນັ້ນເດ້ພີ່ນ້ອງເອີຍ ກະຍັງບໍ່ໄດ້ມີຫຍັງເຮັດ ກະຍັງອັນນັ້ນຢູ່ເນາະ ກະຍັງແໜ້ນຍັງໜາ ກະບໍ່ໄດ້ໄປທາງໃດຫັ້ນນະພີ່ນ້ອງ. ອໍ ເອົາ ເພາະສະນັ້ນແລ້ວ ດຽວທາງບ່າວຕູນຊິເອົາເຂົ້າໃຫ້ມັນຄົບກ່ອນເນາະ ກະບໍ່ເປັນຫຍັງ ພີ່ນ້ອງເພິ່ນຄອຍຕິຊົມກັນເຂົ້າມາ ກະຖືວ່າໃຫ້ຄວາມຄິດຄວາມອ່ານທີ່ດີພີ່ນ້ອງເອີຍ ທາງບ່າວຕູນກະຂອບບຸນຂອບຄຸນຫຼາຍໆເນາະ. ຮ້ອນຊ້ຳບາດນີ້ ມາຍົກເອົາລະ ຢ້ານຫຍັງ ຮະ ດຽວຖ້າລາວມາກ່ອນ ໂຕໃດ 50 ນະ ໂຕນີ້ແຫຼະ ອ່ະ ບໍ່ຫຍັງ ນີ້ເດີ ເອົາບໍ່ ໂດຍ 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 ເດີ ເຮົາເອົານີ້ມາ ເອົາໃນນີ້ມາຮອງກ່ອນ ແປັບໜຶ່ງແດ່ເດີ. ຫ້າເສົາ ເຂົ້າໄປບາດນີ້ກໍຄົບພໍດີລະ. ເອົາແກະອອກກ່ອນບໍ່? ໂດຍ ຄືໄດ້ ປັກສຽບໃຫ້ອັນນີ້ ປັກສົ່ງປັກສຽບ ໂດຍ ສຽບເຂົ້າໄປເຮືອນນ້ອງເພິ່ນບໍ່? ໄປອີກບໍ່ຊະ? ມາອີກບໍ່? ເອີ ຕ້ອງໃສ່ດິນເນາະ ບໍ່ໃສ່ມັນຕິດ ບໍ່ໃສ່ດິນ ມີແຕ່ນ້ຳມັນກະໂຊນ ນ້ຳມັນກະໂຊນ ນ້ຳມັນລົດ. ໄດ້ບໍ່ຕົວນີ້ນະ? ເລືອກບໍ່ ຫຼືວ່າຈັ່ງໃດ? ອັນໃດເກາະ? ເລືອກຢູ່ບໍ່? ເອົາບໍ່ຕົວນີ້ ກະມັນມີບໍ່? ປ່ຽນເທົ່ານີ້ອ້າຍ ໂດຍ ໄດ້ບໍ່ແລ້ວ ຕົວໃຫ້ເຂດຕົວນັ້ນກໍໄດ້ເບິດດອກ ມັນຊິບໍ່ໄດ້ຕົວນີ້ນະ ເພາະວ່າມັນຄື ຍົກເຮົາກໍໄດ້ ກິ້ງໄປ ກິ້ງໄປຊິ ກິ້ງໄປ ເອີ ຖ້າກໍໄດ້ເນາະ ເອົາໄວ້ທິ່ມໆນີ້ກໍໄດ້ ບໍ່ຕ້ອງເຂົ້າໃນກໍໄດ້ ບໍ່ໄດ້ເສົາເນາະ. ໄດ້ບໍ່? ຄ່ອຍເດີ. ອີກເສົາໜຶ່ງ. ໃຊ່ ເອີຍ ຢາກ ລຳຄື ລຳຄືດື້ ແກະໃໝ່. ອັນນີ້ເປັນຫຍັງ? ບໍ່ ຊິໄປລ້າງກ໊ອກກ່ອນພຸ້ນແຫຼະ. ໄດ້ແລ້ວບໍ່ເງິນ? ຍັງຢູ່ ບໍ່ຍັງ. ໄວ້ນະ ໄວ້ແລ້ວເພື່ອເຮົາລົງມາລະ. ເອົາລ້າງມືກ່ອນໄປ. ໂດຍ ໂດຍ. ເທົ່າໃດອ້າຍ? 400,000. 400,000 ເນາະ. ນັ້ນແຫຼະ. ໂອ້ ລູກນ້ອງເມືອແລ້ວບໍ່? ແມ່ນ. ສາມ ສີ່ ເອົາອະ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ຂອບໃຈເຈົ້າ. ອັນນີ້ກໍ ໂອ້ຍ ຕາຍ ເກືອບດີດຕາບໍ່ຍັງ. ອັນນີ້ກໍເຂົ້າໄປຊ່ອຍເຫຼືອເພິ່ນລະອ້າຍເອີຍ. ອໍ ເຂົ້າຢູ່ບ້ານເທີມໃຫຍ່ນີ້. ໄປຄົວເລີຍບໍ່? ໄປຄົວ ມັນນ້ຳແຫ້ງ ແລ້ວກໍລົງດຸມນຳແດ່ຫັ້ນນະ. ຂອບໃຈເດີ ເດີ ຂອບໃຈຫຼາຍໆ. ໄປ ຂອບໃຈບໍ່ຍາວ. ເອົາ ມາຮອດຈອດເຖິງເປັນທີ່ຮຽບຮ້ອຍບາດນີ້. ເຈ ເອົາຈໍ ຫຼົບກ່ອນ ອອກ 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 ເຈົ້ານັ້ນ ອີກໜ້ອຍໜຶ່ງບໍ່ດີ ພໍ ໂອເຄ ໃຈເຢັນລະ ໃຈເຢັນ ເລື່ອຍພື້ນເລື່ອຍນັ້ນແຫຼະ. ກຳລັງຫ້າວ ກຳລັງຫ້າວ ໄວລຸ້ນເດ້ ບໍ່ຍາວເອີຍ. ສະໜັບສະໜູນຢູ່ຫ້າວເຊ. ໄດ້ວຽກໄດ້ງານເນາະ. ໃຊ່ ຮະ ໃຊ່ບໍ່? ໄດ້ ມາ ຄ່ອຍສູດລົງມາ. ຄັກຢູ່. ອຶບ ບໍ່ຕ້ອງໃຊ້ໄມ້ ຕ້ອງໃຊ້ຫຍັງເກາະ ເອີ້ນຫຍັງເກາະ? ຫື? ຈັກຕັດບໍ່? ຕ້ອງໃຊ້ຈັກຕັດ. ໃຊ້ນ້ອງໆເພິ່ນໄປໃສ? ດຽວໃຫ້ນ້ອງພອນມາ. ຈັກ ຈິງມາໄວ້ກ່ອນຊິບໍ່? ແມ່ນ ເອົາໄວ້ກ່ອນກໍໄດ້ ໃກ້ໆກັນ. ຄັນລົງລຸ່ມແລ້ວຊິແຕກບໍ່ນ້ອງເອີຍເນາະ? ຮະ? ຮະ? ແຕກນະ ແຕກ ແຕກບໍ່? ແຕກເນາະ. ເອົາ ນ້ອງຈັບກ້ອງໃຫ້ອ້າຍເພິ່ນນີ້ ບໍ່ຊິຍົກເອົາມາເຍອະ. ໂອ້ ພໍດີກ້ອງນ້ອຍ. ໂອ້ ຊ້ຳເລີຍແຫຼະບັດນີ້. ໂອ້ຍ ມື ເອົາລົງ ເອົາລົງ. ຕີນຳນ້ອງພອນໄປເລີຍເນາະ ຄືບໍ່ທິບບັດນີ້. ເອົາ ພີ່ນ້ອງ FC ເພິ່ນວ່າ ກຶໆ ວ່າຊັ້ນ. ໂອ້ຍ ຕົວນີ້ເດ້ ເລີຍ ເທິງໄດ້ຢູ່ ເຫັນໄໝ? ໂອ້ໂຫ ໄດ້ຢູ່ ໂລດ ເອົາຕົວໃດກໍໄດ້. ໂອ້ໂຕ ແມ່ລາວວ່າ 50 ໂລ ແມ່ນບໍ່ ຂ້ອຍວ່າ? ບໍ່ແມ່ນນະ 50 ໂລຫວາ. ເອົາລົງໄວ້ຢູ່ເນາະ. ຫື? ໄຫວບໍ່? ຂຶ້ນຍາກເດ້. ມາແຕ່ຫ້ອງນ້ຳບໍ່? ມີຫ້ອງນ້ຳຍັງເຂົ້າປ່າຢູ່. ຮະ? ຫ້ອງນ້ຳໄວ້ກາງຄືນລະຫວາ? ຫາໜໍ່ໄມ້. ຮະ? ບິດແລ້ວລະ. ໂອ້ຍ ເວົ້າໄປ. ຈົບບໍລິບູນບັດນີ້. ເອົາ ຍັງຢູ່ເນາະ ເສົານະ. ເຢ້ ເຢ້. ນີ້ເດັກປັນຍາອ່ອນເປັນຈັ່ງໃດ? ອັນນີ້ເອົາໄວ້ໃສ່ຖ່ານ ອັນນີ້ ເດັກນ້ອຍຈົນເບິ່ງ. ໂດຍ ສອງ ສີ່ ຫົກ ແປດ 10 12 ຄົບ ຄົບ ງາມ ປ່ອຍລອຍປານສາວສ່ຳນ້ອຍຂຶ້ນໃໝ່ ໂຢ ລະ ໄມ້ກວາດມາ ໄປເອົາມາ ຢູ່ໃສ ຕູ້ຕິ ໄດ້ລະຕິ ຊ່ຳນີ້ກໍໄດ້ ຮະ ຫັນກະຫັນ ແລ່ນໄປຫັນ ໄປ ໄປຫັນ ແລ່ນໄປ ດຽວຖ້າຈັກໜ້ອຍ ຮະ ເອົາ ພີ່ນ້ອງ ກໍຖືວ່າມາຄົບເປັນທີ່ຮຽບຮ້ອຍເນາະ 12 ເສົາ ນີ້ກໍຄືເປັນຕີນເສົາ ມີແຕ່ອັນງາມໆ 50 ເຊັນ ບາງເທື່ອທາງປະຕູນເຫັນຢູ່ ເພິ່ນມີນັອດມີເຫຼັກຢູ່ຕົງກາງ ບັດຍົກຂຶ້ນແລ້ວ ກ່ອນຊິຍົກຕັດອອກກໍມີ ຫັ້ນນະ ຖາມວ່າຄວາມແໜ້ນໜາໝັ້ນຄົງບໍ່ ມັນກະໃນສ່ວນໂຕມີເຫຼັກມັນກະແນ່ນອນແຫຼະພີ່ນ້ອງເນາະ ທີ່ມີຍຶດມີຫຍັງແດ່ໜ້ອຍໜຶ່ງ. ໂອ້ ຄັກອີ່ຫຼີອັນນີ້ ອອກກຳລັງກາຍບໍ່ລະ? ຮະ ມັນບໍ່ງັດບໍ່? ຮະ ໄດ້ບໍ່? ໂອ້ ໂອ້ ຢາງກະຕິວຄັກກະດີ ຮະ ແມ່ນຫຍັງຫັ້ນນະ? ໂອ້ ຈິດຫຼໍ່ ໂດຍ ເຈົ້າ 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 ຂອບໃຈຫຼາຍໆເດີ ບ່າວຍາວເດີ ຂອບໃຈຫຼາຍໆ ບ່າວຍາວ ບ່າວດີ. ດຽວເພິ່ນເອົາໄມ້ກວາດມາກ່ອນ ບໍ່ໄດ້ປັດເລັກໆນ້ອຍໆ ໄດ້ຢູ່ດອກ ດຽວຄ່ອຍປັດລົງ ດຽວໃຫ້ນ້ອງເພິ່ນມາປັດກ່ອນ ຂອບໃຈເດີ ຂອບໃຈຫຼາຍໆ ໝູ່ຄູ່ ໂດຍ ໂດຍ ຂອບໃຈ ໂດຍ ເອົາ ພີ່ນ້ອງເນາະ ລົມຫຍັງຫັ້ນນະ ຄືລົມຄັກແທ້ ມັນສີດຳໆບໍ່? ໜີບໄມ້ນີ້ລະ ໂອເຄ ແກະອອກໃໝ່ໆ ສົດໆ ຮ້ອນໆ ນີ້ແຫຼະນີ້ນະ ກຳລັງຫຼອມແຫ້ງໆ ໜຶ່ງນີ້ ເຈົ້າ ເຈົ້າ ຄັກບໍ່? ໂດຍ ລູບໄວໆຢູ່ ເບິ່ງແດ່ເດີ ລູບກໍເພື່ອມີຕົວເລກມານຳໄດ້ນະ ຕົວເລກອີກແລ້ວ ຮະ? ບໍ່ເຫັນຕົວເລກ ບໍ່ເຫັນຕົວເລກບໍ່? ໂດຍ ບໍ່ເຫັນດອກເນາະ ເວົ້າຫຍອກຊື່ໆດອກ ຖືວ່າງາມພີ່ນ້ອງເນາະ ມາຄົບເປັນທີ່ຮຽບຮ້ອຍ ເດ້ ຄືຈະໄປ ອັນໃດ? ອອກແລ້ວ ອອກແລ້ວ ໂດຍ ຈັບ ໂອ້ຍ ບໍ່ເປັນຫຍັງດອກອັນນີ້ນະ ບັດຍາມເຮົາຍົກເຮົາອັນນັ້ນຂຶ້ນໄປກໍຊິໄດ້ຖົມແຫຼະ ຕີນໂຕນີ້ມັນນະ ອໍ ຕັ້ງເຮົາ ເພິ່ນກໍຊິຊຽນເຮັດຂຸມເຮັດຫຍັງຖົມປະມານນີ້ ກໍຊິພໍດີແລ້ວ 50 ເຊັນ ເສົາໂຕນັ້ນກໍ 4 ແມັດ ໂຕນັ້ນນະ ເສົາໄມ້ນັ້ນນະ ກໍຖືວ່າພໍດີ ເຮືອນນ້ອງນ້ຳເພິ່ນນີ້ກໍຄືກັນ ປະມານ 50 60 ເຊັນນີ້ແຫຼະພີ່ນ້ອງ ແຕ່ວ່າເສົາໂຕນັ້ນອາດຊິບໍ່ໃຫຍ່ສ່ຳນີ້ ແຕ່ໂຕນີ້ນັ້ນໃຫຍ່ຄັກ ເສົາແໜ້ນໜາ ໜ້າ 18 18 19 ພຸ້ນປະຈັກນະບໍ່? ບໍ່ຮູ້ເລີຍ ແມ່ນ ບໍ່ຮູ້ບໍ່? ໂດຍ ເອົາ ກໍຖືວ່າຮອດຊ່ວງຄ່ຳໆເນາະ ຄ່ອຍຄ່ຳລົງແລງ ໜຶ້ງແລ້ວບໍ່ເຂົ້ານ້ຳນະ? ໜຶ້ງແລ້ວ ແຕ່ວ່າໜຶ້ງແລ້ວ ນ້ອງຂຶ້ນໄປລ້າງຖ້ວຍແລ້ວ ໝູໄປຊົນແລ້ວລົ້ມເລີຍ ເອົ້າ ໄດ້ມາໃໝ່ ເຂົ້າອັນມາຕອນທ່ຽງຫັ້ນນະ ໂດຍ ມາແລ້ວໜຶ້ງຊ່ວງແລງ ໆ ໂດຍ ໜຶ້ງແລ້ວບໍ່ມີໃຜເຝົ້າບໍ່? ນ້ອງຂຶ້ນໄປລ້າງຖ້ວຍ ໂດຍ ນ້ອງຂຶ້ນໄປລ້າງຖ້ວຍຢູ່ເທິງ ໂດຍ ມາແລ້ວໝູເຫັດບາດນີ້ ໂດຍ ລົ້ນຫວດເຂົ້າຂວ້ຳຊ້ຳ ໂດຍ ໂອ້ຍ ບໍ່ໄດ້ກິນຈ້ອຍບາດນີ້ ບໍ່ໄດ້ກິນ ມາໃໝ່ ມາໃໝ່ ຄ່ຳພຸ້ນແຫຼະບາດນີ້ ຈຶ່ງຊິໄດ້ໜຶ້ງອີກເນາະ ໂດຍ ໂອ້ຍ ໝູໂຕໃດຄືຈັ່ງວ່າ ຮະ ໂຕໃຫຍ່ໆຫັ້ນບໍ່? ໂດຍ ອັນໂຕຂຶ້ນກອງໄມ້ມື້ເວັນນີ້ບໍ່ຈັກ ໂດຍ ໂຕນັ້ນ ຊິ ມັນກໍປານບໍ່ວ່າແລ້ວຊັ້ນເນາະ ອົດຈ້ອຍບາດນີ້ ຖ້າເນາະ ໂດຍ ຖ້າ ມັນກໍປານບໍ່ວ່າແລ້ວພີ່ນ້ອງເອີຍ ພໍດີທາງປະຕູນອອກໄປນີ້ແຫຼະ ກັບອອກໄປລົງຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງແດ່ເນາະ ອອກໄປໂຫຼດຄລິບ ແລ້ວກໍກັບເຂົ້າມາຊື້ຕີນເສົາມາ ພໍດີພີ່ນ້ອງ ແຕ່ວ່ານ້ອງເພິ່ນໜຶ້ງຢູ່ໃນຊ່ວງນັ້ນເນາະ ໂດຍ ຊ່ວງແຕ່ອ້າຍອອກຫັ້ນບໍ່? ໂດຍ ບໍ່ເຫັນຊ້ຳພີ່ນ້ອງ ເອົາ ບໍ່ເປັນຫຍັງດອກ ມີແຕ່ວ່າຖ້າໃຫ້ມັນໃນກ່ອນ ໃຫ້ມັນຂຸຍກ່ອນ ແລ້ວຈັ່ງຄ່ອຍມາໜຶ້ງໃໝ່ເນາະ. ໂດຍ. ຊ່ວງຄ່ອຍຄ່ຳລົງແລງ ພີ່ນ້ອງ ກໍໄຄຢູ່ດອກ ມືດແລ້ວກໍມັນຍັງມີແສງສະຫວ່າງຢູ່ເດ້ ກໍມັນນີ້ໄດ້ຢູ່. ຫຼາຍເຕີບເດ້ເນາະ. ໂດຍ. ຈັກຖ້ວຍນັ້ນມານັ້ນນະ? ຮະ? ສອງຖ້ວຍໄດ້ໄໝ? ຄືໃນ ອຸ່ນກັບເຂົ້າເຢັນ. ສອງຖ້ວຍກໍຖ້ວຍບັກໃຫຍ່. ຢ່າດອກ ບໍ່ເປັນຫຍັງດອກ ມີແຕ່ວ່າລະວັງເອົາແຫຼະບາດນີ້ເດີ. ໂດຍ. ມີແຕ່ເບິ່ງເອົາ ຂຶ້ນໄປລ້າງຖ້ວຍແປັບດຽວໜຶ່ງວ່າຕິ. ລ້າງຖ້ວຍລ້າງບ່ວງ. ບໍ່ໄດ້ດົນຈັກດີ້. ຮະ? ນ້ອງໄປຢູ່ຕັດພຸ້ນ. ແລ້ວເພິ່ນອະຢູ່ລ້າງຖ້ວຍ. ມາແຕ່ສວນ. ແນ່ມາເຫັນນີ້ບາດນີ້ ບຸບໆເລີຍ ບຸບໆ. ໂດຍ ໝູປີ້ງ ສຽງໝູເດ້. ຂອງມັກເພິ່ນແລ້ວນັ້ນເນາະ. ໂອ້ຍ ພີ່ນ້ອງ ຢ່າມັນດອກ ບໍ່ເປັນຫຍັງ. ເອົາ ກ່ອນຊິຈົບຄລິບນີ້ກະມີແຕ່ວ່າຄືເກົ່າເດີນ້ອງເດີ ກະຖືວ່າທາງອ້າຍໄດ້ລຳລຽງຕີນເສົາມາໃຫ້ໃນລອບນີ້ ກະຖືວ່າຄົບແລ້ວເນາະ. ໂດຍ. ກະຖືວ່າຄົບເປັນທີ່ຮຽບຮ້ອຍໃນຕີນເສົາຊຸດນີ້ ຖືວ່າຜ່ານໄປໃນອີກຂັ້ນຕອນໜຶ່ງ. ກະຍັງອີກເສົາສາມຕົ້ນນັ້ນແຫຼະ. ບໍ່ຮູ້ວ່າເພິ່ນຊິມາມື້ໃດ ແຕ່ທາງບ່າວຕູນກໍໂທຕາມຢູ່ ພີ່ນ້ອງ ເພິ່ນກໍວ່າຊິຫາໃຫ້ວ່າຊັ້ນ. ທາງບ່າວຕູນກໍເລີຍວ່າຊິລໍເບິ່ງກ່ອນ ກໍຍັງບໍ່ຢາກສັ່ງຫຼາຍທາງຫັ້ນນະ ທັງເທື່ອເຮົາໄດ້ນັດກັບເພິ່ນແລ້ວ ເຮົາກໍຖ້ານຳເພິ່ນນັ້ນແຫຼະ ຈົນກວ່າເພິ່ນຊິວ່າຍອມແລ້ວ ຫາໃຫ້ບໍ່ໄດ້ ເຮົາກໍຈັ່ງຄ່ອຍຫາໃໝ່. ທັງເທື່ອສັ່ງຜູ້ນີ້ຫາຜູ້ນັ້ນຫາ ພັດທາງນີ້ກໍໄດ້ ທາງນັ້ນກໍໄດ້ ພັດຊິຍົກເລີກອີກທາງໜຶ່ງ ພັດທາງໜຶ່ງກໍຊິເສຍໃຈຫັ້ນນະ. ມີແຕ່ວ່າລໍເທົ່ານັ້ນແຫຼະເນາະ ລໍກ່ອນເລື່ອງເສົາເຮືອນ. ແຕ່ວ່າໃນຊຸດນີ້ຄືຜ່ານໄປລະ ຖືວ່າຄົບ 12 ເສົາ ຕີນເສົາພີ່ນ້ອງ. ເບິ່ງໄດ້ມັນລູບຫຼາຍບາດມືເຈົ້າໄດ໋. ບໍ່ເຫັນມັນງາມ ມັນງາມ. ໂດຍ. ກ້ຽງຄັກແທ້ໆເນາະ. ໂດຍ ອີກຢ່າງກໍບໍ່ເຄີຍໄດ້ ອີກຢ່າງກໍບໍ່ເຄີຍໄດ້. ໂດຍ. ຖາມເທື່ອ ເຄີຍຄິດເຄີຍຝັນຢູ່ບໍ່ ຊິມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍແນວນີ້? ບໍ່ເຄີຍ. ບໍ່ຄິດວ່າຊິໄດ້ເຮືອນເປັນແບບນີ້ຊ້ຳ. ບໍ່? ໂດຍ. ບໍ່ຄິດເລີຍ. ແຕ່ວ່າກໍດີແລ້ວ ໄດ້ເຮືອນຄືໝູ່ຄືຄູ່ກໍດີໃຈແຮງ. ໝູ່ຄູ່ມາຫຼິ້ນມາຫົວນຳ ກໍຈັ່ງຊິໄດ້ມີໝ່ອງພັກໝ່ອງຊົນເນາະ. ໂດຍ. ແລ້ວກໍບໍ່ອາຍໝູ່ອາຍຄູ່ແລ້ວບາດນີ້. ກໍດີໃຈນຳຫຼາຍໆ ທາງອ້າຍກໍໄດ້ ທີ່ຜູ້ໃຫຍ່ເພິ່ນແນມເຫັນທາງຄອບຄົວຂອງນ້ອງເນາະ ທີ່ຫຼາຍໆທ່ານເພິ່ນຍື່ນມືເຂົ້າມາຊ່ອຍ ບໍ່ວ່າແຕ່ຊິເປັນທາງຊ່ອງທາງບ່າວຕູນ ຜູ້ໃຫຍ່ທາງບ່າວຕູນນຳແດ່ ແລ້ວກະທາງບ່າວດີ ທາງບ່າວຍາວ ພີ່ນ້ອງເອີຍ ຊ່ອຍກັນສົມທົບກັນເຂົ້າມາເນາະ ແລ້ວກະທາງຜູ້ໃຫຍ່ທາງອາຈານລາວນຳແດ່ ຊ່ອຍສົມທົບກັນເຂົ້າມາກັນຫຼາຍໆທ່ານ ພີ່ນ້ອງເອີຍ. ຄົນລະນິດຄົນລະໜ້ອຍ ກໍຄືເຫັນນັ້ນແຫຼະ ຄ່ອຍໆທະຍອຍຊື້ກັນເຂົ້າມາພຸ້ນແຫຼະ ຈົນກວ່າມັນຊິຄົບພຸ້ນແຫຼະ ແລ້ວຈັ່ງຄ່ອຍວ່າກັນເລື່ອງຊ່າງ. ເພາະວ່າຖາມວ່າມີບໍ່ງົບຄ່າຊ່າງ ນະຕອນນີ້ຍັງບໍ່ມີ ພີ່ນ້ອງເອີຍ. ເລື່ອງຝາໄມ້ໂຊລາກໍຍັງບໍ່ມີ ຫຼັງຄານີ້ກໍຍັງບໍ່ມີ. ຊິເວົ້າງ່າຍໆ ນະຕອນນີ້ກໍຄືແຜ່ນອາລູຊິງ ໄມ້ຝາໂຊລາ ຄ່າຊ່າງ ໂຕນີ້ນັ້ນຍັງ ໂຕນີ້ ແຕ່ວ່ານະຕອນນີ້ເຮົາມີຢູ່ ນະຕອນນີ້ກໍແມ່ນຄ່ອຍທະຍອຍເອົາມາກ່ອນ ເງິນເຮົາມີສ່ຳໃດແລ້ວກໍຄ່ອຍເອົາມາ ກໍຄືວ່າຕັດໄປເປັນບາງສ່ວນແລ້ວ ພີ່ນ້ອງເອີຍ. ໄມ້ແປ້ນມາຄົບແລ້ວເນາະ ຕີນເສົາກໍຄົບແລ້ວ. ເອົາ ທັງເບິດທັງມວນເດີລະເດີ ກໍຄືເກົ່າຄືເດີມເດີ ກໍເປັນທັງພໍ່ກັບແມ່ເພິ່ນຄືເກົ່າເດີ ທີ່ຊົດຊ່ອຍເຈົ້າໃນຄັ້ງນີ້ ກໍຊ່ອຍທັງຕີນເສົານີ້ແຫຼະ ເປັນທັງພໍ່ອຳພອນກັບທັງແມ່ຕິກເດີ. ໂດຍ. ເພິ່ນກໍເປັນຄົນລາວເຮົານີ້ແຫຼະ ທີ່ຊົດຊ່ອຍເຈົ້າໂດຍຕະຫຼອດມາ ກໍຊື້ຫັ້ນຊື້ນີ້ມາໃຫ້. ໂດຍ. ກໍແມ່ເພິ່ນກໍຢູ່ປະເທດນິວຊີແລນ. ນິວຊີແລນ. ແມ່ນ ເຮັດງານຢູ່ພຸ້ນ ພໍ່ກັບແມ່ເພິ່ນກໍໄດ້ ກໍມີແຕ່ວ່າຢາກໃຫ້ເຈົ້າທັງສອງເດີ ນົບມືຂອບບຸນຂອບຄຸນ ຂອບອົກຂອບໃຈ ໃຫ້ຄຳອວຍພອນອວຍໄຊ ໃຫ້ພໍ່ກັບແມ່ເພິ່ນຢູ່ດີມີແຮງນັ້ນລະເອີຍ ເວົ້າຜ່ານນີ້ແຫຼະ. ເອົ້າ. ໂດຍ. ຕ້ອງຂອບອົກຂອບໃຈຫຼາຍເດີ ສູ່ພໍ່ພອນກັບແມ່ຕິກ ໄປຊ່ວຍລູກຊ່ວຍຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເດີ ຂໍໃຫ້ລ່ຳລວຍ ຕົກໃຕ້ຂໍພົບບໍ່ເກືອຕົກເໜືອ ຂໍພົບບໍ່ເງິນບໍ່ຄຳ ປາດຖະໜາສິ່ງໃດໃຫ້ສົມຄວາມມຸ່ງມາດປາດຖະໜາ ໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ສາທຸ ດີໃຈນຳຫຼາຍໆເດີ. ໂດຍ. ເອົາ ທາງນ້ອງນຳເນາະ. ໃຈຫຼາຍໆເດີ ພໍ່ອຳພັນກັບແມ່ຕິກ ທີ່ຊ່ວຍລູກຊ່ວຍຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸຂວັນໝັ້ນຍືນ ສາທຸ. ສາທຸ ດີໃຈນຳຫຼາຍໆ. ໄປ ບາດນີ້ທາງອ້າຍກໍຊິໄດ້ຂໍຈົບຄລິບ ແລະ ລ່ຳລາກ່ອນ ມັນຈັ່ງບໍ່ເສຍເວລາ ດຽວມັນຊິຍືດຊິຍາວ ພີ່ນ້ອງເອີຍເນາະ. ເອົາ ລາພີ່ລານ້ອງນີ້ເດີ ສຳບາຍດີເດີຫຼານເດີ. ໂດຍ ທາງອ້າຍຂໍໄມແດ່. ໂອເຄ ມືດດຳຊ່ຳ ພີ່ນ້ອງເອີຍເນາະ. ເອົາ ອັນນີ້ກໍເກັບໄວ້ເດີນ້ອງເດີ ກະສົງກະສອບນີ້ກໍໃຊ້ໄດ້ເດ້ນີ້ນະ ເພາະວ່າເຜົາຖ່ານຢູ່ບໍ່? ຄຳເຜົາຖ່ານນີ້ໃສ່ກະສອບນັ້ນກໍໂອເຄເດ້ນະ. ເກັບໄວ້ໂລດເດີ ເກັບໄວ້ ໄວ້ໃສ່ຫັ້ນໃສ່ນີ້ ຫຼືວ່າປາດເຮັດຫັ້ນເຮັດນີ້ ເຮັດອັນນັ້ນກໍໄດ້ພີ່ນ້ອງເນາະ ມຸງຫັ້ນມຸງນີ້ ໂອເຄລະພີ່ນ້ອງເອີຍ. ໄປ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ກ່ອນອື່ນທ້າຍໆຄລິບກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທັງພໍ່ກັບແມ່ຫຼາຍໆເນາະ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ຂໍໃຫ້ພໍ່ກັບແມ່ຈົ່ງຢູ່ດີມີແຮງເດີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ລ່ຳໆລວຍໆ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຂຶ້ນເໜືອລ່ອງໃຕ້ກໍຂໍໃຫ້ມີແຕ່ຄົນຮັກຄົນແພງເດີ. ຂໍໃຫ້ເຮັງໆປັງໆໃນໜ້າທີ່ການງານເນາະ. ສາທຸເດີພໍ່ກັບແມ່ເນາະ. ເອົາ ຂາດບໍ່ໄດ້ກໍຄືທາງພໍ່ແມ່ພີ່ນ້ອງ FC ເນາະ ທີ່ຕິດຕາມຮັບຊົມຄລິບ ແລະ ເບິ່ງຄລິບໂດຍບໍ່ຂ້າມໂຄສະນາ ແລ້ວກະກົດໄລກົດແຊ ກົດຕິດຕາມທາງບ່າວຕູນ ເພື່ອເປັນກຳລັງແຮງໃຈເນາະ. ຂອບຄຸນຂອບຄຸນຫຼາຍໆ. ສຳລັບຄລິບນີ້ບ່າວຕູນຈົບລົງພຽງສ່ຳນີ້ກ່ອນ. ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າເນາະ. ຂອບບຸນຂອບຄຸນຫຼາຍໆ. ສຳບາຍດີເດີພີ່ນ້ອງເດີ.